ກັນເນາະ. ມື້ນີ້ເຂົ້າໄປຫຍັງເນາະ ຖາມແດ່ໄດ້ບໍ່? ໄປຊື້ກ່ຽວກັບພວກໂທລະສັບນີ້ແຫຼະເນາະ ແຕ່ວ່າພວກໂທລະສັບ ຄືວ່າແທັບເລັດ ຄືວ່າຄອມນີ້ແຫຼະ. ອໍ ສາມຢ່າງນີ້ບອກເລີຍຊະເນາະ. ສາມຢ່າງນີ້ເນາະ. ລົດຕັດໄປຊະ ບໍ່ແມ່ນລົດ ມໍເຕີໄຊບໍ່ມີແລ້ວເນາະ. ບໍ່ມີ ເປັນພວກມືຖື ມືຖື ແຕ່ກໍຍັງບໍ່ຮູ້ວ່າຊິເປັນໂທລະສັບບໍ່ ຄືວ່າໄອແພັດ ຄືວ່າຄອມ. ໂດຍ ຕົວນີ້ຍັງບອກບໍ່ໄດ້. ບອກໄດ້ແຕ່ວ່າເປັນເຄື່ອງໃຊ້ ເຄື່ອງໃຊ້ໄຟຟ້າເນາະ ເຄື່ອງໃຊ້ອີເລັກໂທນິກ ພີ່ນ້ອງເອີຍ. ແຕ່ວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍເດີ ພີ່ນ້ອງເດີເນາະ. ພີ່ນ້ອງມາ ໂຕ ສອງເຖົ້າຫຼານ ພີ່ນ້ອງເອີຍ. ເບິ່ງ ຫາແມ່ເຖົ້າກ່ອນ. ເຮັດຫຍັງແມ່? ໂອ້ຍ ອະນາໄມເຮືອນ ລ້າງຕູ້ຍົງຕູ້ເຢັນລູກເອີຍ. ລ້າງຕູ້ເຢັນ. ໂດຍ. ເບິ່ງເຄື່ອງ ຕູ້ເຢັນກໍເນົ່າໆ ພີ່ນ້ອງ ເບິ່ງນ້ຳແຂງກໍເບິ່ງເກາະເຕັມໝົດເລີຍ. ຕິດໝົດເລີຍ ເຮັດໄດ້ບັດເທົ່າໃດປີ. ຕູ້ເຢັນລຸ້ນສູ່ລຸ້ນນີ້ ພີ່ນ້ອງເອີຍ. ເປັນຂອງແມ່ເຖົ້າ ແລ້ວກໍແມ່ເຖົ້າມາໃຫ້ອັນແມ່ຊາເບວ ພີ່ນ້ອງເອີຍ ເຮັດເຮືອນແລ້ວ ແລ້ວກໍອັນໂຕນີ້ແມ່ເຖົ້າກໍຊື້ໃໝ່ໆ ພີ່ນ້ອງເອີຍ. ຫຼາຍປີເຕີບແລ້ວ ຈັກ 10 ປີພຸ້ນລະບໍ່? ຮອດບໍ່ແມ່? ໂອ້ 20 ປາຍປີແລ້ວ 10 ປາຍ 20 ປາຍປີແລ້ວ 17 18 ປີ ຕັ້ງແຕ່ລູກຄຸ້ມຍັງເປັນບ່າວພຸ້ນ. ຕັ້ງແຕ່ພໍ່ໃບເຕີຍພຸ້ນບໍ່? ເອີ ພໍ່ໃບເຕີຍກໍ 40 ປີ 40 ປາຍປີນີ້ແຫຼະ. ໂຕຕູ້ເຢັນໜ່ວຍນີ້ຕັ້ງແຕ່ພໍ່ໃບເຕີຍນ້ອຍໆ ພີ່ນ້ອງເອີຍ. ຄືວ່າອັນຫຼາຍອາຍຸເຕີບ ພີ່ນ້ອງເອີຍ. ຊື້ອັນຂາຍຄຳສະຫຼຶງໜຶ່ງ ຕອນນັ້ນເທົ່າໃດ 90 ພັນ. ເຂົາວ່າລ້ານໜຶ່ງ ຕໍ່ໄດ້ 95 ພັນ ໄດ້ໜ່ວຍໜຶ່ງອະເນາະ. ເອີ ພໍໄດ້ໃຊ້ ພີ່ນ້ອງເອີຍ. ພໍໄດ້ໃຊ້ ພີ່ນ້ອງ. ມາແຕ່ໃສ? ມາຈາກສຳມະໂນຄົວ. ເອົາມາເຮັດຫຍັງນະລູກ? ຊິເອົາໄປອັນນ່າ ຍ້າຍແອັບທະນາຄານ. ໂອ້ ໃສ່ໜ່ວຍໃໝ່ໃຫ້ແມ່ນບໍ່? ແມ່ນ. ຊື້ຫຍັງມານະ? ປາທ່ອງໂກ ປາທ່ອງໂກ. ຊື້ແຕ່ມື້ເຊົ້າລືມເອົາແຕ່ບໍ່ລົງ. ເອົາໄປ ໄປກວດເຮືອນຊ່ອຍໂບ ມີດເຮືອນຊ່ອຍກັນ. ເບິ່ງ ແມ່ເຖົ້າກໍລ້າງຕູ້ເຢັນຖ້ານ້ອງສາວ ພີ່ນ້ອງ. ສະບາຍດີເດີ. ໂດຍ ເຮັດຫຍັງນະ? ມີດເຮືອນ ພີ່ນ້ອງ ເຮືອນຮົກ. ໃບເຕີຍກໍຫາກໍມາແຕ່ເຮືອນ ພີ່ນ້ອງ ໄປເອົາສຳມະໂນຄົວ ໄປຍ້າຍແອັບທະນາຄານໃສ່ໂທລະສັບໜ່ວຍໃໝ່ຂອງນ້ອງເພິ່ນ ພີ່ນ້ອງເອີຍ. ນ້ອງສາວກວດເຮືອນຖ້າ ພີ່ນ້ອງເອີຍ. ອຶບ ອຶບ ກວດ ກວດ. ເອົ້າ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ບໍ່ຊິຢູ່ຝັ່ງລາວ ຝັ່ງໄທ ຫຼືວ່າທາງຕ່າງປະເທດເນາະ ພີ່ນ້ອງ. ມື້ນີ້ກໍຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງເບວຊາແນວອີກແລ້ວ ພີ່ນ້ອງເອີຍ. ເອົາ ມື້ນີ້ກໍເປີດພາບເປີດຄລິບມາກໍສີອັນເຊົ້າໆນີ້ເດີ ພີ່ນ້ອງເອີຍ. ພໍດີວ່າຕື່ນເຊົ້າແດ່ ພີ່ນ້ອງເອີຍ ກໍເລີຍໄດ້ຖ່າຍຄລິບນ້ອງໆເພິ່ນ. ເຄ້ກອັນຕັ້ງແຕ່ມື້ວັນເກີດເບົາລີບໍ່? ແມ່ນ. ບູດແລ້ວບໍ່? ຍັງໂຕນີ້ແຫຼະ ຍັງທົນຢູ່. ເອີ ເອົາໄປຖິ້ມມັນຊະເນາະ ຖິ້ມຖັງເຫຍື້ອດີໆເດີ. ກວດ ກວດ. ມື້ຄືນນີ້ມີອັນຫຍັງກໍ ບາບີເຊີໄພຣສ໌ບໍ່? ເອີ ເຊີໄພຣສ໌ເທົ່າໃດນະນ້ອງ? 4,000 ບາດ. ເອີ ເປັນເງິນຫຍັງນະ? ເງິນຈາກຜູ້ໃຫຍ່. 4,000 ບາດເນາະ. ເກັບໄວ້ຊື້ເສົາເຮັດຮ້ານ ພີ່ນ້ອງເອີຍ. ຊິຊື້ໄວ້ຈັກສອງຕົ້ນໄວ້ກ່ອນບໍ່? ຍັງບໍ່ໄດ້ຖາມເພິ່ນເນາະວ່າຈັກເສົາຕົ້ນເທົ່າໃດ ພີ່ນ້ອງເອີຍ ເພາະວ່າຢາກເຮັດຮ້ານໃໝ່ແດ່ຫັ້ນນະ. ຮ້ານນະກະຕັ້ງແຕ່ດົນແລ້ວ ພີ່ນ້ອງເອີຍ ບໍ່ໄດ້ມີຫຍັງແອ້ມເລີຍ. ທາງຝາກະມີແຕ່ຝາກະຈາດເບື້ອງດຽວ ທາງຟາກເຮືອນຄົວເບື້ອງນີ້ແຫຼະ ພີ່ນ້ອງເອີຍ ຝາກະຈາດອັນດຽວເບິດເທົ່ານັ້ນ. ກະໜ້າກະຈະເປັນແບບແພ ຫຼືວ່າຜ້ານະ ມາມຸງເອົາ ພໍໄດ້ຂັງແດດຂັງຝົນ ພີ່ນ້ອງເອີຍ. ຖ້າໄດ້ເຮັດໃໝ່ກະມີງົບໃນກະ ສາວເບວກະຈະກໍ່ພຸ້ນແຫຼະ ພີ່ນ້ອງເອີຍ ໃຫ້ມັນເປັນເຮືອນຫຼັງໜຶ່ງເລີຍນະ. ນ້ອງສາວກວດເຮືອນຖ້າ ພີ່ນ້ອງເອີຍ. ຝົນກະຕົກເນາະມື້ນີ້ເນາະ. ສາວເບວວ່າຢາກຊັກເຄື່ອງເບິ່ງດູ ຝົນກະຕົກດຽວນີ້ ພີ່ນ້ອງເອີຍ. ເຄື່ອງຕາກໂຕເກົ່າກະມັນຍັງບໍ່ແຫ້ງຫັ້ນນະ ຖ້າຊິຊັກອີກກະຢ້ານບໍ່ມີໝ່ອງຕາກ ແລ້ວເຄື່ອງມັນຊິເໝັນອັບ ພີ່ນ້ອງເອີຍ. ອີ່ແມ່ໄປໃສສາໂບ? ລາວໄປວຽກກ່ອນລາວ. ໄປວຽກກ່ອນ. ກິນເຂົ້າແລ້ວບໍ່ສາໂຕນະ? ຍັງ. ໃສ່ນາງໃບເຕີຍເບິ່ງດູ. ມື້ວານ ເອີ ມື້ຄືນນີ້ສົ່ງຫຍັງໃຫ້ຫຼົ່ນທັບຈັກຫ້ອມນ້ອງຫຼ້າ? ສາມສີ່ຮອບ ສາມສີ່ຮອບພຸ້ນ ປາດໂທ້ ແອວຈົນຢາກຫັກ ແອວຈົນຢາກຫັກພຸ້ນ ແມ່ນ ພິລຶກແທ້ເນາະ. ເຮົາກໍຢາກໂຊກຫຼົ່ນທັບຄືໝູ່ເດ້ພີ່ນ້ອງເອີຍ. ອົດເອົາ ເດີນຮອດມື້ເຮົາ ເນາະ. ແມ່ນ ຕັ້ງໃຈເຮັດວຽກເດ້ ເຮົາເປັນມື້ຂອງເຮົາພີ່ນ້ອງເອີຍ. ແມ່ນ ແລ້ວກໍຄືວ່າບ່າວພາໄຊກໍເຊີໄພແມ່ເຈົ້າແມ່ນບໍ່? ພາກັນຕຽມກັນເຊີໄພກັບເພິ່ນຄືນນີ້ນະ. ໂດຍ ພາກັນໄຫ້ ຄົນເຊີໄພໄຫ້ ຄົນຖືກເຊີໄພບໍ່ປານໃດ. ຜູ້ເປັນລູກນີ້ແຫຼະເນາະ ແມ່ນ ໄຫ້. ດີໃຈແຫຼະເນາະ ລູກສາວໄດ້ຮັບໂຊກກ້ອນໃຫຍ່ ສົ່ງຕໍ່ໃຫ້ແມ່ຫັ້ນນະພີ່ນ້ອງ. ກໍຖືວ່າເຊີໄພແມ່ໄປໃນໂຕເລີຍ ກໍຖືວ່າເງິນກ້ອນນັ້ນກໍສາມາດປົດໜີ້ໄດ້ພີ່ນ້ອງເອີຍ. ແມ່ນ ປົດໄດ້ບໍ່ຫຼາຍກໍແບ່ງປົດຫັ້ນນະ ເອົາໄວ້ໃຊ້ຈ່າຍນຳເລັກນ້ອຍຫັ້ນນະພີ່ນ້ອງເອີຍ. ເຈົ້າໃຫ້ລາວເບິດແລ້ວບໍ່ເງິນ? ແມ່ນ ໃຫ້ລາວເກັບໄວ້ເບິດເລີຍ. ເອົາມາໃຊ້ 400,000 ເອົາມາໃຊ້ 400,000 ຕິດໂຕ. ແມ່ນ ຕາມພາສາໄວລຸ້ນນັ້ນແຫຼະພີ່ນ້ອງເອີຍ ໄວ້ຕິດໂຕ ໄວ້ຊື້ຂະໜົມເຂົ້າຕົ້ມ ຊື້ບອກ ຊື້ບັດເຕີມເງິນນັ້ນແຫຼະພີ່ນ້ອງເອີຍ ພໍໄດ້ຫຼິ້ນ. ທີ່ເຫຼືອກໍໃຫ້ແມ່ເກັບພີ່ນ້ອງເອີຍ. ແມ່ນ ໃຫ້ພໍ່ແມ່ເກັບ. ແມ່ນ ໂທຫາພໍ່ເມື່ອຄືນນີ້ວ່າ ລາວວ່າແນວໃດ? ສັນຍານກໍບໍ່ມີ. ໂທຫາກໍແມ່ນຫຍັງອັນນັ້ນ ແມ່ນຫຍັງອັນນັ້ນ ຢູ່ມາຖາມ ສັນຍານບໍ່ມີ. ພໍ່ຮູ້ແລ້ວບໍ່ວ່າຖືກເຊີໄພຫຼາຍໂຊກຫຼາຍຊັ້ນນະ? ເຊົ້ານີ້ໂທຫາເພິ່ນ ເພິ່ນລະວ່າ ໂອ້ ໂທລະສັບໃໝ່ນະ ເອົາມາໃຫ້ພໍ່ຫຼິ້ນແດ່ກວ່າ ເພິ່ນວ່າ. ແມ່ນບໍ່? ມາແລກເບິ່ງກວ່າ ຢາກຫຼິ້ນໄອໂຟນຄືກັນ ເພິ່ນວ່າຊີ້ນະພໍ່ ເພິ່ນວ່າ. ພໍ່ຢູ່ໃສຊະຕອນນີ້ນ້ອງ? ຕອນນີ້ເພິ່ນຫາກໍລົງມາ ກຳລັງລົງມາແຕ່ປາກເຊດຽວນີ້ນະ. ຊິມາບ້ານບໍ່? ແມ່ນ ຊິມາບ້ານ ແລ້ວກໍກັບຂຶ້ນໄປຕໍ່ບໍ່ ເລີຍນະ ກໍບໍ່ຮູ້ ເທື່ອກໍຂຶ້ນວຽງ ເທື່ອຂຶ້ນປາກຊັນນີ້ນະ. ຫຼາຍນະ ໄດ້ນອນນຳລົດມື້ນີ້ນະ. ຫຼາຍໝ່ອງເນາະ ລາວໄປເນາະ. ແມ່ນໆ ເຮັດວຽກພວກແບບຫຍັງເກາະ ຂັບລົດ ຂັບລົດເນາະ ມັນບໍ່ໄດ້ຢູ່ແບບນີ້ຫັ້ນນະ ມັນໄປຕະຫຼອດພີ່ນ້ອງ. ນອນກໍນອນໃນລົດ ກິນກໍກິນໃນລົດພີ່ນ້ອງເອີຍ. ອາບນ້ຳກໍອາບໃນລົດ ອາບໃນລົດເລີຍ. ໃຫ້ສອງສາວໄປລ້າງຖ້ວຍພີ່ນ້ອງເອີຍ. ຕື່ນເຊົ້າມາສອງສາວທຳງານ ໄປ ໄປ. ອຶບ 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 ຝົນກໍຕົກພີ່ນ້ອງເອີຍ ທາງກໍຢາກເປື້ອນນີ້. ອຶບ ອຶບ ມີຢູ່ໜ້ອຍໜຶ່ງ ໄປລ້າງຊ່ອຍກັນ ຊ່ອຍແມ່ເຖົ້າແດ່. ຝົນກໍຕົກເນາະ ໂອ້ຍ. ທາງໝ່ອງອັນເຮືອນຄົວເດ ອັນນ້ອງໂບລ້າງບໍ່? ຊ່ອຍກັນພີ່ນ້ອງເອີຍ ມື້ກໍແມ່ເຖົ້າລ້າງ ມື້ກໍອັນນ້ອງໂບກັບນ້ອງເຕີຍລ້າງ ສະຫຼັບມື້ກັນເຮັດພີ່ນ້ອງເອີຍ ບາງເທື່ອ. ບໍ່ ມັນຊິເອົາສີໄລ່ ລ້າງ ລ້າງ ເຮັດວຽກເຮັດງານພີ່ນ້ອງເອີຍ. ເດືອນ 8 ແລ້ວເດ້ເນາະ ໜ້ອຍກໍເຂົ້າໂຮງຮຽນແລ້ວພີ່ນ້ອງເອີຍ. ເດີ ສອງສາວກໍໄດ້ເຂົ້າໂຮງຮຽນແລ້ວ ອັນນີ້. ພໍແລ້ວ ບໍ່ໃສ່ຫຼາຍກໍຢ່າ. ໄອ້ ສູ້ໆ ສອງສາວ. ນ້ອງໂບ ຖ້າເຂົາວ່າເຂົ້າໂຮງຮຽນແລ້ວ ອັນຫຍັງກໍຊິໄດ້ໄປຮຽນເພີ່ມຕໍ່ຢູ່ບໍ່? ກໍໜ້າຈະໄປ. ໄປຢູ່ບໍ່? ຮຽນເພີ່ມນີ້ພີ່ນ້ອງເອີຍ. ເທີມເທົ່າໃດກ່ອນນ້ອງໂບ? ລືມເລີຍ. 1,350,000. ເທີມລະ 1,350,000 ພີ່ນ້ອງເອີຍ. ພໍຮຽນຢູ່ພີ່ນ້ອງ ມັນໃກ້ບ້ານນຳຮຽນກັນເນາະ ຂີ່ລົດໄປແປັບດຽວນີ້. ໃບເຕີຍໄດ້ບໍ່ຄິດຢາກຮຽນເພີ່ມບໍ່? ຄິດຢູ່ແຫຼະ. ຄິດຢູ່ບໍ່? ແມ່ນ. ໂຕຢາກຮຽນເພີ່ມຫຍັງຊະ ຖ້າໄດ້ຮຽນ? ອັງກິດ. ຮຽນອັງກິດເດີ ໂບ. ຂອງຮຽນອັງກິດເດີ. ຖາມພໍ່ແລ້ວບໍ່ວ່າ ອັນ ເຮົາຢາກຮຽນເພີ່ມ? ບໍ່ຕ້ອງຖາມລາວ ຢາກໃຫ້ຮຽນ. ເນາະ. ແມ່ນ. ເນາະ ຮຽນ ອັນ ບໍ່ຮຽນບໍ່ຊະ ຖ້າວ່າເຂົາຮຽນນີ້? ຢາກຮຽນຢູ່ ເບິ່ງເງິນນີ້ກ່ອນ. ເບິ່ງເງິນກ່ອນບໍ່? ແມ່ນ. ເພາະນ້ອງໃບເຕີຍເພິ່ນກໍຍັງມີໜີ້ຢູ່ຫັ້ນນະພີ່ນ້ອງເອີຍ. ແຕ່ວ່າຮຽນກໍຢ້ານແບບອັນຂັດສົນເນາະ ເວົ້າງ່າຍໆກໍເນາະ ຢ້ານເງິນບໍ່ພ້ອມພີ່ນ້ອງເອີຍ. ແມ່ນ. ໜ້ອຍຢາກໄດ້ເງິນມາພັດໄປເທື່ອຈ່າຍຄ່າເທີມແດ່ ຈັ່ງໃດພັດຢາກໄປໃຊ້ໜີ້ແດ່ຫັ້ນນະເນາະ. ເປີດເທີມມາວ່າ ອ້າວ ບໍ່ມີເງິນຈ່າຍຄ່າຮຽນ ພໍແຮງອະເນາະວ່າ. ເອີຍເນາະ ໄປນັ່ງຢູ່ຕູບໄປ. ນີ້ ຄືວ່າມື້ນີ້ຫຍັງກໍ ເຫັນຄລິບບ່າວພັດໄຊມີຫຍັງກໍນະ ເຂົາເອີ້ນຫຍັງເກາະ ເຊື່ອແນວໃດດີວະ ໃນຄລິບບ່າວພັດໄຊຫັ້ນນະ ເຫັນຜ່ານໆດອກພີ່ນ້ອງ ສາວເບວກໍບໍ່ໄດ້ອັນກົດເຂົ້າເບິ່ງຫັ້ນນະພີ່ນ້ອງເອີຍ. ສະບາຍດີເດີຜູ້ບ່າວ ສະບາຍດີເດີ. ອ້າວ ບໍ່ສະບາຍດີຊ້ຳ. ສະບາຍດີ. ເນາະ ເອົ້າ ຄືວ່າຂ້ອຍເຫັນຄລິບເຈົ້າບໍ່ ຊິມີຜູ້ໂຊກດີບໍ່ ບ່າວພັດໄຊ ຫຼືຈັ່ງໃດ? ຮະ? ມີຜູ້ໂຊກດີບໍ່ ຫຼືຈັ່ງໃດ? ໃຜໂຊກດີ? ຈັ່ງວ່າແຫຼະ ເຫັນຄລິບເຈົ້າຜ່ານໆດອກນະ. ຄລິບຂ້ອຍ? ໂດຍ. ຕົວະລາງວັນໃຫຍ່ນະບໍ່? ໂດຍ. ໃຜຊິເປັນຜູ້ໂຊກດີຫັ້ນນະ? ຈັ່ງວ່າ ມີລຸ້ນອີກເດ້ນີ້ເນາະ. ລຸ້ນອີກແລ້ວ. ລຸ້ນອີກແລ້ວເນາະ. ຂ້ອຍຄືຕື່ນເຕັ້ນແທ້. ລຸ້ນລາງວັນໃຫຍ່ອີກເດ້ມື້ນີ້. ເຫັນບໍ່? ໂອ້ ໃຫຍ່ເຈົ້າເນາະ ລາງວັນເນາະ. ຫຼາຍ ວ່າຫຼາຍເລີຍເນາະ ລາງວັນນີ້ເນາະ. ມີໃຫ້ລຸ້ນຕະຫຼອດເລີຍ. ມີໃຫ້ລຸ້ນຕະຫຼອດເລີຍເນາະ. ຕະຫຼອດມື້ ແທບທຸກມື້ເລີຍຊ່ວງນີ້ເນາະ. ຕື່ນເຕັ້ນເດ້ຂ້ອຍແຫຼະ. ຈັກໃຜຊິເປັນຜູ້ໂຊກດີພີ່ນ້ອງເອີຍ. ເຫັນຄລິບບ່າວພັດໄຊຜ່ານໆນັ້ນດອກຊະ. ກະຖ້າຕິດຕາມເບິ່ງພີ່ນ້ອງເນາະ ຍັງບອກບໍ່ໄດ້. ຖ້າຕິດຕາມເບິ່ງ. ແຕ່ກໍມີແນ່ນອນ ມີລຸ້ນໂຊກໃຫຍ່ມື້ນີ້ກໍໄດ້. ໂອ້ ອັນແຖວໆນີ້ບໍ່? ໃຫ້ໄດ້ ໃຫ້ໃບ້ໄດ້ບໍ່? ບໍ່ໃບ້ເດ້ ມັນຊິຮູ້ເລີຍເນາະ. ເອີ ບໍ່ໃບ້ຊະ. ຜົມຍາວບໍ່? ຮະ? ຜົມຍາວ ຜົມສັ້ນ? ຜົມບໍ່ຍາວ. ຜົມບໍ່ຍາວ. ບໍ່ຍາວ ຊິໄປຕັດຜົມກ່ອນ. ແມ່ນບໍ່? ເອີ ຂ້ອຍໄດ້ຕື່ນເຕັ້ນເດ້ເນາະພີ່ນ້ອງເອີຍ. ເອົາ ຖ້າເບິ່ງນຳຄລິບບ່າວພັດໄຊເດີພີ່ນ້ອງເດີເນາະ ວ່າຊິເປັນຂອງໃຜ ໂຊກຊິຫຼົ່ນທັບຜູ້ໃດມື້ນີ້ພີ່ນ້ອງເອີຍ. ວ່າເຫັນອັນບາບີລາວ ລາວຢາກໄດ້ຫຍັງເກາະ? ບາບີລາວ ລາວຢາກໄດ້ຫຍັງ? ຢາກໄດ້ໄອໂຟນ 17. ຢາກໄດ້ໄອໂຟນ 17. ລາວຄື ລາວຢາກໄດ້ຄ້າຍໆພໍລີບໍ່? ຄັກແທ້ນະເນາະ. ບາບີໄດ້ເນາະ. ແຕ່ວ່າບ່າວຍາວນີ້ກະເຄີຍໄດ້ຍິນວ່າຢາກໄດ້ລົດຈັກເນາະ. ແມ່ນບໍ່? ບ່າວຍາວນີ້ຢາກໄດ້ລົດຈັກ ມັນຍັງບໍ່ມີລົດຈັກ. ຕົວດີໆ ຂີ່ໄປວຽກໄປງານແດ່ນະພີ່ນ້ອງເອີຍ. ໂດຍ. ໃບເຕີຍນີ້ໄດ້ແລ້ວເດ້ ໃບເຕີຍນີ້. ແມ່ນໆ. ສີ່ຫ້າຊັ້ນແຫຼະ. ເອົາອີກບໍ່? ເອົາອີກບໍ່? ຍັງຢາກໄດ້ຫຍັງອີກບັດນີ້? ຮະ? ເອົາ ໂທລະສັບກໍໄດ້ແລ້ວ ເງິນກໍໄດ້ແລ້ວ ຍັງຢາກໄດ້ຫຍັງອີກ? ເອົາ ໃຫ້ມັນເບິດໜີ້ແຫຼະ. ຢາກໃຫ້ມັນເບິດໜີ້. ຍັງເທົ່າໃດໜີ້? ແມ່ເອົາໄປເມື່ອວານນີ້ກະ 11 ລ້ານປາຍ. ຍັງປະມານໝື່ນປາຍນີ້ບໍ? 11 ລ້ານກັບ 20,000 ບໍ່ ຫຼືວ່າເທົ່າໃດ? 16,000 ບໍ່? 16,000 ບໍ່? ເອີ ປະມານນັ້ນ. ລາວບອກວ່າ 35,000 ນີ້ແຫຼະ ໜີ້ທັງໝົດ. ມາໄລ່ໃສ່ອັນນ່າ ບໍ່ໄດ້ກໍ 16,000 ເນາະ ຍັງໝື່ນປາຍນີ້ແຫຼະ ປະມານນັ້ນແຫຼະ. ນ້ອງໂບໄດ້ໃຊ້ ຢາກໄດ້ຫຍັງ? ຜົວ. ໄດ້ຫຍັງກະເອົາ. ໄດ້ຫຍັງກະເອົາ. ເອົາຂອງຂວັນເຈົ້າບັດນີ້ ຍັງເອົາແທັບເລັດກະໄດ້ແລ້ວ. ໄດ້ຮ້ານ. ໄດ້ຮ້ານ. ລະຫວ່າງຮ້ານກັບຜົວເອົາຕົວໃດ? ຮ້ານ. ນ້ອງໂບວ່າຢາກເອົາເງິນທີ່ບ່າວບີມອບໃຫ້ໄປຊື້ເສົາ. ນີ້ຄືບ່າວບີມອບໃຫ້ນະ. ເທົ່າໃດເພິ່ນມອບໃຫ້ລວມກັນ? 4,000. ລວມກັນນະ 4,000 ບໍ່? ຊື້ເສົາຫຍັງ? ເສົາໄວ້ ເສົາດິນ ເສົາດິນ ເສົາ ເສົາປູນຫັ້ນເດ້. ແມ່ນ ມາຕັ້ງໄວ້ ຊື້ເສົາ ຢາກຊື້ເສົາມາໄວ້ເຮັດຮ້ານ. ອໍ ກໍປຶກສາແມ່ແຫຼະ ຖາມພໍ່ເຖົ້າແມ່ເຖົ້າໄດ້ຊະ. ແຕ່ຖ້າຖາມເພິ່ນວ່າຊິຖາມຢູ່ນະ. ກໍຖາມເພິ່ນເບິ່ງວ່າ ຄັນຊິຊື້ເສົາມາເຮັດຮ້ານເຮັດຫຍັງ ມັນກໍ ຫ້ວຍ ຕ້ອງຖາມມັນແມ່ເຖົ້າກັບພໍ່ເຖົ້າກ່ອນແລ້ວວ່າເພິ່ນຊິໃຫ້ມ້າງບໍ່ ສົມມຸດວ່າເຮັດໃໝ່ເຮັດຫຍັງ. ໂດຍ ລອງຖາມພໍ່ ລອງຖາມແມ່ເບິ່ງວ່າແມ່ກໍຊິໃຫ້ເຮັດບໍ່ ແມ່ເຖົ້າຫັ້ນແຫຼະ ແມ່ເຖົ້າ ແລ້ວກໍແມ່ຊຸມເຈົ້າຫັ້ນແຫຼະ. ໂດຍ. ເງິນທີ່ເພິ່ນເອົາໃຫ້ ຢາກເຮັດ ຢາກຊື້ເສົາມາໄວ້. ໂດຍ. ຄ່ອຍຊື້ນັ້ນຊື້ນີ້ມາໄວ້ເທື່ອລະໜ້ອຍບໍ? ແມ່ນ. ກໍດີແລ້ວ ມາເປັນມັນກະຮ້ານໃໝ່ໃຫ້ມັນແໜ້ນໜາເນາະ. ໃຫ້ມັນມີຝາມີຫຍັງແດ່. ກໍຄັນວ່າເຮັດກໍເຮັດແບບຊົງແບບອັນນັ້ນນະພີ່ນ້ອງເອີຍ ເພິ່ນເອີ້ນຊົງຫຍັງ? ໂມເດີນບໍ່? ເວລາເຮົາກໍ່ເປັນແບບນີ້ນະ ເປັນສາມຫຼ່ຽມແບບນີ້ ຄ້າຍໆວ່າກໍ່ນີ້ເນາະ ກໍ່ສອງຂ້າງ ແລ້ວກໍ່ຕັດທາງໜ້າ ທາງຫຼັງນີ້ ທາງໜ້ານີ້ໃສ່ເປັນປະຕູເລີຍ ປະຕູດຶງຂຶ້ນດົງຫັ້ນເນາະ ປະຕູເລື່ອນເນາະ. ແມ່ນໆ ຫຼືວ່າປະຕູອັນນັ້ນກໍໄດ້ ເວົ້າງ່າຍໆກໍທາງໜ້າເຮົາບໍ່ກໍ່ ຈົ່ງແບບເຮັດເປັນຮ້ານຄ້າວ່າຊັ້ນຊະເນາະ. ແມ່ນ. ຄືວ່າຄະແນນວ່າຢາກເຮັດຫ້ອງຈັກຫ້ອງໜຶ່ງ ກໍກໍ່ຫ້ອງຂັ້ນທາງໃນອີກຫ້ອງໜຶ່ງ ປະມານນັ້ນບໍ່? ໂດຍ. ອໍ ນີ້ຄືລອງຄວາມຄິດນ້ອງໂບເພິ່ນພີ່ນ້ອງເອີຍ. ຫຼືວ່າຄັນວ່າບໍ່ຢາກເຮັດຫ້ອງ ຢາກໃຫ້ມັນກວ້າງເລີຍກໍບໍ່ຂັ້ນກໍໄດ້. ຄັນວ່າເຮົາເຮືອນກໍພໍມີນອນຢູ່ເດ້. ໂດຍ. ແຕ່ວ່າຄະແນນວ່າຢາກນອນຢູ່ຮ້ານຢູ່ຫຍັງແລ້ວກໍຂັ້ນຫ້ອງ ຫຼືວ່າບໍ່ຂັ້ນກໍຊື້ຜ້າຂອບຜ້າກ້າງມາ ເຮັດແບບພໍໄດ້ຄຸມຫັ້ນເນາະ ພໍໄດ້ເຮັດຂັ້ນເປັນຫ້ອງໄວ້ກໍໄດ້ນັ້ນນະ. ແມ່ນ. ດຽວຈຶ່ງລົມກັນກັບແມ່ເຖົ້າກັບອັນພໍ່ເຖົ້າ ພີ່ນ້ອງເອີຍ. ຖາມເພິ່ນຫັ້ນແຫຼະວ່າແນວໃດ ເພິ່ນຊິເຮັດບໍ່ ເຮັດຮ້ານນີ້ມັນຕ້ອງໃຊ້ເສົາຈັກຕົ້ນ ແລ້ວເຮັດນ້ອຍເຮັດໃຫຍ່ສ່ຳໃດ ເຮັດ ຄະແນນວ່າເຮັດນີ້ຊິເຮັດບ່ອນຮ້ານແມ່ເຖົ້ານີ້. ມີແຕ່ຮ້ານແມ່ເຖົ້ານີ້ແຫຼະ. ແມ່ນ ເຮັດຢູ່ຮ້ານແມ່ເຖົ້າ ມັນກໍຕ້ອງໄດ້ມ້າງເລີຍເນາະ. ມ້າງເບິດເລີຍ. ແມ່ເຖົ້າຊິໄປຂາຍໃສຊະ? ໂຈ້ ປິດຊົ່ວຄາວ. ປິດຊົ່ວຄາວ. ໂອ້ ເຮັດຮ້ານນີ້ບໍ່ໄດ້ງ່າຍໃດ໋. ດົນຢູ່ເດ້ເນາະ ເວົ້າມາ. ຄະແນນວ່າມີເງິນອີ່ສັງຄົບເບິດ ອຸປະກອນຄົບທຸກຢ່າງ ມັນກະປະມານຢ່າງໜ້ອຍປະມານ 2 ເດືອນໄປ ເດືອນໜຶ່ງ 2 ເດືອນ. ແມ່ນວ່າມີອຸປະກອນຄົບໄດ໋ ແລ້ວອຸປະກອນບໍ່ຄົບອີກນີ້ກະໃຊ້ເວລາໄປອີກ ຄືເຮືອນນ້ອງນ້ອຍຫັ້ນແຫຼະ. ແມ່ນ. ຄືຫຼາຍ ຄືເຮືອນສາວພອນ ຕົວຢ່າງເຮືອນສາວພອນຊະ ຮູ້ຈັກຢູ່ບໍ່ສາວພອນ ທີ່ຊຸມອ້າຍຂຶ້ນໄປຊ່ອຍເຮືອນຢູ່ນາ ຄືເຮືອນສາວພອນນະກະ 9 ມື້ເນາະ 9 ມື້ແລ້ວ. ເລັວແຮງ. ແຕ່ວ່າມັນອຸປະກອນຄົບຫັ້ນນະ ເຮົາອັນອຳນວຍຄວາມສະດວກໃຫ້ຊ່າງ ເພິ່ນເຮັດຊ່າງກໍໄວແດ່ ເລີຍວ່າແລ້ວໄວ. ໂດຍ. ຫຼັກໆກໍຄືອຸປະກອນນີ້ແຫຼະ ອຸປະກອນ ຄັນວ່າເຮົາມີອຸປະກອນຄົບ ຄ່າຊ່າງ ຊ່າງຈ້າງ ຫຼືວ່າມີຄົນມາເຮັດໃຫ້ ຄັນວ່ານັ້ນ ຕາມຕົວຈິງເນາະ. ອຸປະກອນມັນຄົບອັນນັ້ນເນາະ ນີ້ເຮົາພັດຄ່ອຍໆທະຍອຍໃສ່ເທື່ອເລັກເທື່ອໜ້ອຍຫັ້ນນະພີ່ນ້ອງເອີຍ ກໍອາດຈະດົນຢູ່ ຖ້າສົມມຸດວ່າຊື້ມາກໍ ຄະແນນວ່າຢ້ານເງິນເບິດເງິນນັ້ນ ເຫ່ຍໄປນັ້ນນີ້ກໍຊື້ເສົາໄວ້ກໍດີ ຄະແນນວ່າມີແຜນຈັ່ງໃດກໍຊິເຮັດຮ້ານຢູ່ແລ້ວນະ. ໂດຍ. ຊື້ໄວ້ ມັນພໍຈັກພັນ ມີ 4,000 ກໍຖາມເບິ່ງກ່ອນວ່າເຮົາຊິເຮັດຮ້ານ ຮ້ານນີ້ເຮັດຈັກຕົ້ນ ສົມມຸດວ່າເຮັດເກົ້າຕົ້ນ ລວມໄວ້ກ່ອນ ເກັບເງິນໄວ້ໃຫ້ມັນພໍ 29 ຕົ້ນ ກໍໃຫ້ມັນມາສົ່ງ. ໂຮມໄວ້ກ່ອນກໍໄດ້. ແຕ່ວ່າເພາະວ່າຮ້ານນີ້ມັນກໍຕ້ອງ ຢ່າງໜ້ອຍມັນຕ້ອງເກົ້າຕົ້ນເນາະ ຕ້ອງ ເກົ້າຕົ້ນ ສ່ຳເຮືອນບໍ່? ອາດຊິວ່າເປັນເຮືອນນ້ອຍເລີຍກໍໄດ້ເນາະ ຢ່າງໜ້ອຍຕ້ອງເກົ້າຕົ້ນ. ໂດຍ. ຮ້ານມັນເຖິງຈະພໍດີງາມ ບໍ່ນ້ອຍບໍ່ໃຫຍ່. ແມ່ນຫັ້ນແຫຼະ. ຮ້ານຂາຍເຄື່ອງຫັ້ນນະ. ໂດຍ. ມີແຕ່ວ່າດຽວຈຶ່ງວ່າກັນອີກເນາະ ໂຕນະ. ລອງຖາມຜູ້ແລະຜູ້ໃຫຍ່ເພິ່ນຫັ້ນແຫຼະ. ໂດຍ. ເຖົ້າຫຼັກໄດ້. ໂດຍ. ມື້ນີ້ກະຊິເຂົ້າໄປໃສ ບ່າວປາໄຊມື້ນີ້? ໄປສະຫວັນ. ເຂົ້າສະຫວັນເນາະ. ມື້ນີ້ເຂົ້າໄປຫຍັງເນາະ ຖາມແດ່ໄດ້ບໍ່? ໄປຊື້ກ່ຽວກັບພວກໂທລະສັບນີ້ແຫຼະເນາະ ແຕ່ວ່າພວກໂທລະສັບ ຄືວ່າແທັບເລັດ ຄືວ່າຄອມນີ້ແຫຼະ. ອໍ. ສາມຢ່າງນີ້ບອກເລີຍຊະເນາະ. ສາມຢ່າງນີ້ເນາະ. ລົດຕັດໄປຊະ ບໍ່ແມ່ນລົດ ມໍເຕີໄຊບໍ່ມີແລ້ວເນາະ. ບໍ່ມີ. ເປັນພວກມືຖື. ມືຖື. ແຕ່ກໍຍັງບໍ່ຮູ້ວ່າຊິເປັນໂທລະສັບບໍ່ ຄືວ່າໄອແພັດ ຄືວ່າຄອມ. ໂດຍ. ຕົວນີ້ຍັງບອກບໍ່ໄດ້. ບອກໄດ້ແຕ່ວ່າເປັນເຄື່ອງໃຊ້ ເຄື່ອງໃຊ້ໄຟຟ້າເນາະ ເຄື່ອງໃຊ້ອີເລັກໂທຣນິກ ພີ່ນ້ອງເອີຍ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພຫຼາຍເດີ ພີ່ນ້ອງເດີເນາະ. ກໍມີແຕ່ວ່າຖ້າລຸ້ນເບິ່ງເນາະວ່າຊິເປັນຂອງຜູ້ໃດ ພີ່ນ້ອງເອີຍ. ໃບເຕີຍຈັກເນາະ. ໂອ້ ພໍແລ້ວ. ພໍແລ້ວບໍ່? ພໍແລ້ວບໍ່? ບໍ່ຢາກໄດ້ບໍ່ iPad ຮຽນ? ຢາກໄດ້ຢູ່ ແຕ່ວ່າຍັງທັນລະຮຽນເດ້ ເຮົາກະຍັງບໍ່ໄດ້ຮຽນອັງກິດ ຖ້າຮຽນອັງກິດເຮົາຈະໄດ້ໃຊ້. ເຈົ້າກໍພໍໄດ້ບໍ່ອັງກິດ? ໜ້ອຍໜຶ່ງ. ນ້ອງເພິ່ນກໍຢາກຮຽນຢູ່ ຮຽນເພີ່ມ ນ້ອງເພິ່ນເວົ້າ ແຕ່ວ່າຟັງເບິ່ງເງິນກ່ອນເນາະ ໃບເຕີຍ. ໂດຍ. ຢ້ານອັນບໍ່ມີເງິນໃຫ້ຄ່າເທີມຫັ້ນນະ. ເວົ້າແລ້ວກໍເທີມເປັນເທົ່າໃດກ່ອນ? 1,350,000. 1,350,000 ຫຼືວ່າປະມານ 2,000 ກວ່າບາດ 2,000 ບາດ 2,000 ບາດ 2,000 ກວ່າບາດ ປະມານນັ້ນ. ໂດຍ ປະມານນັ້ນແຫຼະ. ຄັນວ່າເປັນເງິນດອນກໍປະມານ 60-70 ດອນ. 70 ດອນເນາະ. ປະມານ 2,000 ບາດໄດ້ຢູ່. ໂດຍ 3 ເດືອນຈ່າຍເທື່ອບໍ່ ແມ່ນບໍ່? ແມ່ນ. ສາວເບວກໍຢາກກັບໄປຮຽນເດ້ບັດນີ້ເນາະ ເຫັນເດັກນ້ອຍຮຽນແລ້ວກໍຄິດເຫັນຕົວເອງໄປຮຽນ ພີ່ນ້ອງເອີຍ. ກໍຕິດຕາມເບິ່ງພີ່ນ້ອງເນາະ ວ່າຊິເປັນຂອງຜູ້ໃດ ເພາະວ່າ ລຸ້ນເນາະ ລຸ້ນໆ ພີ່ນ້ອງເອີຍ. ແມ່ນ. ກໍຄືມື້ນີ້ເນາະ ສາວເບວກັບບ່າວພັດໄຊຈະໄດ້ເຂົ້າໄປໃນຕົວເມືອງເດີພີ່ນ້ອງເດີເນາະ ໄປກັນສອງຄົນນີ້ແຫຼະ. ເປັນຂອງໃຜ ຂອງບ່າວບີບໍ່? ແມ່ນ ສາວເບວກໍບໍ່ໄດ້ຮູ້ຊ້ຳວ່າເປັນຂອງໃຜ. 17 ບ່າວບີບໍ່ຈັກ ຢ້ານແມ່ນບໍ່ຈັກເນາະ ເວົ້າບໍ່ໄດ້ຕົວນີ້. ຂອງເຈົ້າບໍ່? ໂອ້ຍ ຂອງຂ້ອຍບໍ່ມີຫວັງດອກ ຂອງຂ້ອຍນະ ເບິດຫວັງແລ້ວ. ຢາກໄດ້ບໍ່? ເລື່ອງຢາກໄດ້ກໍຢາກໄດ້ຢູ່ຫັ້ນນະ ກໍຂ້ອຍກໍເກັບເງິນຢູ່ ໄດ້ຢູ່ເລັກນ້ອຍຫັ້ນນະ ເກັບໂຮມໃສ່ນີ້ແຫຼະພີ່ນ້ອງເອີຍ. ສາວເບວກໍຊື້ເອົາໃໝ່ຄືກັນພີ່ນ້ອງເອີຍ. ຢາກໄດ້ໃໝ່. ໂດຍ ເອົາໄວ້ຖ່າຍຄລິບນີ້ແຫຼະ ບໍ່ແມ່ນຫຍັງດອກ. ກັບບາງເທື່ອຖ້າວ່າບໍ່ໄດ້ໄປຖ່າຍຄລິບແລ້ວ ສາວເບວກໍຊິໄດ້ມາຂາຍເຄື່ອງອອນລາຍຕໍ່ຫັ້ນນະ ເພາະວ່າ iPhone ຫັ້ນມັນມີແອັບທີ່ແບບສາວເບວເອົາເຄື່ອງມາຂາຍພີ່ນ້ອງເອີຍ. ຖ້າສາວເບວຂາຍຕອນນີ້ມັນກໍໄດ້ຄືກັນນະ ເພາະວ່າສາວເບວຫັ້ນມີຖານລູກຄ້າຢູ່ພີ່ນ້ອງເອີຍ. ອັນເດັກນ້ອຍສອງຄົນນີ້ກໍຊື້ຄືກັນນີ້. ຢາກໄດ້ລຸ້ນໃດກໍ ແບບນ້ອງໃບເຕີຍນີ້ກໍໄດ້. ໄດ້ນ້ອງໃບເຕີຍ. ໂດຍ. ມັນຊິຖ່າຍຄລິບໄດ້ບໍ່? ໄດ້. ໄດ້ ກໍງາມຢູ່ໄດ໋. ເລື່ອງງາມງາມ ແຕ່ມັນຊິ ອັນນີ້ໄດ້. ນອກຈາກ iPhone ເດ້ຊະ? ຮະ? ສົມມຸດວ່ານອກຈາກ iPhone ກະ Samsung ແບບເຈົ້າ. ກິນແບບຂ້ອຍກໍໄດ້. ໂດຍ. S23 ກໍໄດ້. 25. 25 ເລີຍ S25 ເລີຍ. S23 ຈໍມັນໂຄ້ງ ມັນຫາຟີມຍາກ ກໍຄືເຈົ້າຫາແລ້ວກວ່າຊິຫາໄດ້. ແບບເບົາຍາວ ໄດ້ 24 ກໍໄດ້ ຂໍແຕ່ມັນເປັນຈໍບໍ່ໂຄ້ງ. ເພາະວ່າມັນໂຄ້ງໃນຈໍ ມັນຫາຟີມຍາກ. ໄດ້ຈໍໂຄ້ງ. ແມ່ນ ເຫັນເຈົ້າໄປເລາະຖາມຫາຟີມ ມັນບໍ່ມີຫັ້ນນະ ຂ້ອຍລະຢ້ານມັນເປັນແບບນັ້ນ ມັນຫາຍາກຫັ້ນນະ. ຈຸກຢູ່ໄດ໋ Samsung ພໍຢູ່ 20,000 ປາຍ. ເຫັນບໍ່? ເຊົາໆ ບໍ່ເວົ້າ ບໍ່ເວົ້າ ບໍ່ໃຫ້ຂ້ອຍໆນຳ ບໍ່ໃຫ້ຂ້ອຍໆນຳ. FC ລຸ້ນຫຼາຍຢູ່ໄດ໋ ເບິ່ງເດີ ສຽງຄອມເມັນເດີ ຂອງນ້ອງເບວ ຂອງນ້ອງເບວ. ແມ່ນບໍ່? ສັດນ້ອງເບວ. ຂ້ອຍດີໃຈເກີບໍ່ຈັກ. ແລ້ວຂ້ອຍກໍບໍ່ໄດ້ເວົ້າວ່າຂອງໃຜ. ໂອເຄຊະ ອາດຈະເວົ້າຂອງໃຜຊະ. ຜູ້ໂຊກດີນ້ອງເບວ. ຫຍອກໆເດີພີ່ນ້ອງເດີ. ເປັນຂອງໃຜກໍດີໃຈນຳ ຂອງນ້ອງເບວ ຂອງນ້ອງເບວ. ຜູ້ນີ້ເພິ່ນວ່າ ຍາຍວ່າຊື້ລົດໃຫ້ພໍ່ນ້ອງພັດໄຊຈ້າ. ສາວເບວຢາກໄດ້ໂທລະສັບໃໝ່ແນ່ນອນ ສາວເບວແນ່ນອນ. ຕາຍ ຫຼັກໆຄືຕ້ອງ ເພິ່ນວ່າຕອນນີ້ຂອງນ້ອງເບວເພິ່ນວ່າເນາະ. ແມ່ນບໍ່ເນາະ? ກໍລອງເບິ່ງເນາະ ກໍຕິດຕາມເບິ່ງ. ຂ້ອຍດີໃຈເກີເດ້ບັດນີ້. ເຮົາກໍຍັງ ກໍມີລຸ້ນ ກໍມີລຸ້ນເນາະ. ກໍເປັນໂທລະສັບວ່າຊັ້ນຊະ ເປັນພວກ ເຄື່ອງໃຊ້ເນາະ. ເປັນພວກໂທລະສັບຫຍັງນີ້ແຫຼະ ແຕ່ວ່າຖ້າເບິ່ງວ່ານ້ອງພັດໄຊຊິຊື້ຕົວໃດພີ່ນ້ອງ. ເອົ້າ ຊິຂອງໃຜກະແນວໃດກະຢາກພີ່ນ້ອງເອີຍ ກໍມີລຸ້ນມື້ນີ້ພີ່ນ້ອງເອີຍ. ສາວເບວກໍແອບຕື່ນເຕັ້ນເລັກນ້ອຍພີ່ນ້ອງເອີຍ ແຕ່ສາວເບວກໍບໍ່ຫວັງຫຍັງຫຼາຍພີ່ນ້ອງເອີຍ ເພາະວ່າສາວເບວກະ ສາຍຕາ ຢາກລອງໃຊ້ເຫື່ອໃຊ້ແຮງຕົວເອງທີ່ຫາມານີ້ແຫຼະ ວ່າຊິໄດ້ສ່ຳໃດຫັ້ນນະພີ່ນ້ອງ. ເຖິງເງິນເດືອນມັນເດືອນໜຶ່ງອະ ມັນບາງເທື່ອບໍ່ຮອດໄດ້ 100 ຫຼຽນຊ້ຳເນາະ ບ່າວພັດໄຊ. ໂດຍ. ເພາະວ່າສາວເບວກໍເປັນຢູທູບມືໃໝ່ນຳຫັ້ນນະພີ່ນ້ອງເອີຍ. ອີກຢ່າງກະສາວເບວກໍບໍ່ໄດ້ສູ່ລົງຄລິບຫັ້ນນະ ຕັ້ງແຕ່ມື້ທີ່ແບບພໍ່ເສຍ ກະຈົນມາຮອດປັດຈຸບັນນີ້ຫັ້ນນະພີ່ນ້ອງເອີຍ. ສາວເບວກໍລົງບາງເທື່ອກະມື້ລະຄລິບຊະ ສູງສຸດພີ່ນ້ອງເອີຍ. ແລ້ວອີກຢ່າງມັນຍາກໂທລະສັບນີ້ແຫຼະ. ແມ່ນ. ມັນຍາກກັນຖ່າຍ ແບບວ່າບາງເທື່ອນ້ອງພັດໄຊເພິ່ນໄປວຽກ ໄປຖ່າຍຜູ້ດຽວຢູ່ໂຮງຮຽນ ບາງເທື່ອນ້ອງເບວເພິ່ນຢູ່ບ້ານຢູ່ເຮືອນ ເພິ່ນບໍ່ໄດ້ໄປນຳ ບາງມື້ເພິ່ນກະບໍ່ມີຮອດຄລິບລົງ. ແມ່ນ. ຄືໜ່ວຍນີ້ນີ້ ມັນຖ່າຍໄດ້ ແຕ່ວ່າມັນຖ່າຍໄດ້ແຕ່ເທື່ອລະ 10 ນາທີ ແລ້ວມັນຕັດ ມັນຮ້ອນ. ແລ້ວກໍອີກຢ່າງກ້ອງມັນກໍມົວນີ້ ດຽວຂ້ອຍເບິ່ງມັນຊິບໍ່ແຈ້ງປານໃດແຫຼະ ເພາະວ່າເຮົາຕ້ອງມາໃສ່ແກະຫຼັງແກະຈໍມັນນີ້ສອງເທື່ອແລ້ວ ກໍຊິວ່າ ເຄີຍມ້າງເຄື່ອງ ວ່າງ່າຍໆກະ ແມ່ນ. ນີ້ຍິງໃສ່ນົມນະໃບເຕີຍ. ມັນມົວເດ້ພີ່ນ້ອງເອີຍ ເບິ່ງໃນກ້ອງອະຄືຊິບໍ່ແຈ້ງ ແຕ່ວ່າໃນຕົວຈິງຂອງໂທລະສັບໜ່ວຍນີ້ມົວແຮງ. ຄູນສອງພຸ້ນຈັ່ງຊິແຈ້ງນີ້. ມັນຕ້ອງເຮົາແບບມາຖອຍໄປໄກໆ ແລ້ວມັນຖ່າຍຍາກ. ມັນຖ່າຍຍາກ ວ່າງ່າຍໆ ຖ້າໃສ່ພວກຄູນໜຶ່ງຄູນສອງ ເພາະວ່າເຮົາຕ້ອງໄດ້ຂະຫຍິບອອກໄປໄກຫັ້ນນະພີ່ນ້ອງເອີຍ. ຫຼັກໆກໍຄືໜ່ວຍທີ່ວ່າຖ່າຍໜ່ວຍນັ້ນແຫຼະພີ່ນ້ອງເນາະ. ໂດຍ ຫຼັກໆກໍໜ່ວຍຕົວນີ້ແຫຼະຂອງບ່າວພັດໄຊພີ່ນ້ອງ ໜ່ວຍດຽວເລາະຖ່າຍຄລິບ ທັງບ່າວພັດໄຊກັບສາວເບວພີ່ນ້ອງເອີຍ ໃຊ້ໜ່ວຍດຽວກັນຖ່າຍເດ້. ສະຫວັດດີ ສະຫວັດດີບ່າວພັດໄຊ ແລະ ທີມງານ ດູຄລິບນ້ອງຕະຫຼອດ ຊອບມາກໆ ໂດຍສະເພາະບ່າວບີ້ກັບສາວໂບ ແອັດເຟສບ່າວບີ້ໄມ່ໄດ້ ຕອນນີ້ດູຢູ່ນ້ອງໃບເຕີຍກັບແມ່. ບ່າວບີ້ກັບນ້ອງໂບມາແຮງພີ່ນ້ອງເອີຍ ນ້ອງເຂີຍພີ່ນ້ອງເອີຍ ມາແຮງ ສຽງແຮງໂຄກເນາະ. ແມ່ນ ອັນນີ້ກໍລຸງ ອັນນີ້ກໍ ມາແຮງຢູ່ ແຕ່ວ່າບໍ່ສູ້ໃບເຕີຍ ໃບເຕີຍມາທີຫຼັງ ດັງກວ່າ. ໃບເຕີຍຕຸ້ມບາດດຽວເລີຍ ໃບເຕີຍ ບາດມື້ດຽວເກືອບ 60,000 ບາດເນາະ. ເຮົາຫາ 3-4 ເດືອນຍັງບໍ່ໄດ້ທໍ່ນ້ອງພີ່ນ້ອງເອີຍ. ໂອ້ຍ ເກືອບປີແລ້ວ. ແມ່ນ ເຈົ້າໄດ້ບໍ່? ເອົ້າ ໂອ້ ຂ້ອຍບໍ່ໄດ້ ຂ້ອຍບໍ່ໄດ້. ເງິນເດືອນເຈົ້າລວມຕັ້ງແຕ່ເຮັດມານີ້ ໄດ້ບໍ່ເຄິ່ງໜຶ່ງຂອງໃບເຕີຍ? ບໍ່ຮອດເຄິ່ງຊ້ຳໃດພີ່ນ້ອງເອີຍ. ທີນີ້ໃບເຕີຍຖ່າຍຄລິບບໍ່ຮອດ ຍັງບໍ່ຮອດເດືອນຊ້ຳ. ແມ່ນ ໃບເຕີຍແປັບດຽວ ໃບເຕີຍ. ໂອ້ ປັກແອວເລີຍນີ້. ວ່າແຫຼະ ບຸນໃຜບຸນມັນ. ໂດຍ ແລ້ວແຕ່ບຸນວາສະໜາເພິ່ນ. ດີໃຈນຳ ກໍດີໃຈນຳນ້ອງເພິ່ນຄືກັນ ກໍຢາກໃຫ້ນ້ອງເພິ່ນເບິດໜີ້ໄວໆ ພີ່ນ້ອງເອີຍ. ແນ່ ເອົ້າ ແນວໃດກໍຈຶ່ງວ່າກັນເດີພີ່ນ້ອງເດີເນາະ. ສຳລັບຄລິບນີ້ກໍຖ້າລຸ້ນ ຖ້າຟັງ ຖ້າເບິ່ງນຳກັນພີ່ນ້ອງເອີຍ ຖ້າຕິດຕາມຈ້ອງຈໍໄວ້ດີໆ ວ່າຊິເປັນຂອງຜູ້ໃດພີ່ນ້ອງເອີຍ. ສາວເບວກໍລຸ້ນນຳພີ່ນ້ອງເອີຍ ສາວເບວກໍບໍ່ໄດ້ຮູ້ຊ້ຳນຳບ່າວພັດໄຊພີ່ນ້ອງເອີຍ. ໄປເດີ ຈຶ່ງວ່າກັນເດີພີ່ນ້ອງເດີເນາະ. ສຳລັບຄລິບນີ້ສາວເບວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີພີ່ນ້ອງເດີເນາະ. ຝາກພໍ່ແມ່ພີ່ນ້ອງເປັນກຳລັງໃຈໃຫ້ທາງສາວເບວແດ່ເດີ. ສຳລັບຄລິບນີ້ລາແລ້ວ ສະບາຍດີ. ສະບາຍດີ.